ປະຊາຊົນບ້ານດົງສະຫວາດ ແລະ ບ້ານນາຄຳ ນະຄອນຫຼວງວຽງຈັນ ມີຄວາມຕື່ນຕົວອອກໄປໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢ່າງເປັນຂະບວນຟົດຟື້ນ. ທ່ານ ສິດທິພອນ ສິງວົງສັກ ເລຂາພັກບ້ານ, ນາຍບ້ານບ້ານດົງສະຫວາດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ກັບທີມງານຂ່າວໂທລະພາບນະຄອນຫຼວງວຽງຈັນວ່າ ສຳລັບຈຸດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງສີສັດຕະນາກ ໂດຍລວມແລ້ວແມ່ນເຕັມໄປດ້ວຍບັນຍາກາດທີ່ຟົດຟື້ນ, ປະຊາຊົນພາຍໃນບ້ານມີຄວາມຕື່ນຕົວສູງ ໃນການມາໃຊ້ສິດປະຊາທິປະໄຕຂອງຕົນ ເພື່ອປ່ອນບັດຕັ້ງແຕ່ 7 ໂມງເຊົ້າ, ເຊິ່ງພາຍໃນບ້ານມີປະຊາຊົນຜູ້ມີສິດປ່ອນບັດເລືອກຕັ້ງທັງໝົດ 2,579 ຄົນ. ນັບແຕ່ເວລາ 7 ໂມງ ຫາເວລາ 11 ໂມງ ໄດ້ມີປະຊາຊົນມາໃຊ້ສິດປ່ອນບັດເລືອກຕັ້ງແລ້ວປະມານ 80 ສ່ວນຮ້ອຍ ແລະ ຄາດວ່າຈະໃຫ້ສຳເລັດໃນ 14 ໂມງ 00. ຄວາມພ້ອມຂອງບ້ານດົງສະຫວາດເຮົາເນາະ ໄດ້ຈັດຕັ້ງປະຕິບັດໃນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເນາະ ແລະກະສະມາຊິກສະພານະຄອນຫຼວງຊຸດທີ 5 ເນາະ ຫຼືວ່າຢູ່ໃນບ້ານດົງສະຫວາດເຮົານີ້ມີຈຳນວນຄົນທັງໝົດທີ່ວ່າມີສິດປ່ອນບັດເລືອກຕັ້ງນີ້ມີຢູ່ 2,579 ຄົນເນາະ ທີ່ວ່າມີສິດປ່ອນບັດເລືອກຕັ້ງໃນຊຸດນີ້ເນາະ. ແຕ່ວ່າຢູ່ໃນບ້ານດົງສະຫວາດເຮົານີ້ເນາະ ເພິ່ນໄດ້ແບ່ງອອກເປັນຢູ່ສາມໜ່ວຍປ່ອນບັດເນາະ ຄືໜ່ວຍ 51 52 53 ເນາະ. ແຕ່ວ່າມາຮອດໄລຍະນີ້ເນາະ ກະທີ່ວ່າປະຊາຊົນ ພໍ່ແມ່ປະຊາຊົນທີ່ເຂົ້າມາໄດ້ໃຊ້ສິດນີ້ຢູ່ ກະໄດ້ຢູ່ປະມານ 80 ເປີເຊັນແລ້ວເນາະ ແລະຄາດວ່າຈະໃຫ້ສຳເລັດຢູ່ພາຍໃນປະມານ 2 ໂມງເນາະ ທີ່ວ່າໃຫ້ສຳເລັດໃນການປ່ອນບັດເລືອກຕັ້ງຫັ້ນ. ປ່ອນບັດສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງສີໂຄດຕະບອງຢ່າງເປັນທາງການ ຕັ້ງແຕ່ເວລາ 7 ໂມງເຊົ້າ ແລະ ມາຮອດເວລາ 11 ໂມງ 30 ນາທີ. ການປ່ອນບັດແມ່ນດຳເນີນໄປໄດ້ແລ້ວ 85 ສ່ວນຮ້ອຍ, ເຊິ່ງທົ່ວບ້ານນາຄຳມີປະຊາຊົນຜູ້ມີສິດປ່ອນບັດເລືອກຕັ້ງທັງໝົດ 820 ຄົນ, ຄາດວ່າຈະປິດหีບປ່ອນບັດໃນເວລາ 14 ໂມງ 00. ໃນການກະກຽມການປ່ອນບັດເລືອກຕັ້ງຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງປະຈຳເມືອງສີໂຄດຊຸດທີ 5 ຖືວ່າພວກເຮົາກໍໄດ້ກະກຽມ ແລະ ມື້ນີ້ພວກເຮົາກໍໄດ້ເປີດພິທີຢ່າງເປັນທາງການໃນເວລາ 7 ໂມງເຊົ້າ ແລະ ເປີດหีບໃຫ້ປະຊາຊົນໄດ້ປ່ອນບັດ. ຈົນມາຮອດປັດຈຸບັນນີ້ເວລາ 11 ໂມງ 30 ຖືວ່າການປ່ອນບັດຂອງພວກເຮົາກໍກ້າວມາເຖິງ ຖືວ່າໄດ້ 85 ເປີເຊັນລະ ໃກ້ຈະສຳເລັດແລ້ວເນາະ ໂຕນີ້. ເຈົ້າ, ຖືວ່າທົ່ວບ້ານນາຄຳເຮົານີ້ມີຜູ້ມີສິດປ່ອນບັດຢູ່ 820 ຄົນເນາະ, ເປັນຍິງ 429 ຄົນ. ເຈົ້າ, ພວກເຮົາໄດ້ແຕ່ງຕັ້ງຄະນະກຳມະການຈຳນວນສາມທ່ານ ເພື່ອວ່າເປັນໜ່ວຍເຄື່ອນທີ່ໃນການໄປເອົາ ຫາຜູ້ທີ່ວ່າບໍ່ສາມາດມາໄດ້ເນາະ ກໍຄືຜູ້ພິການ ແລ້ວກໍຜູ້ເຖົ້າອາວຸໂສ. ພວກເຮົາກໍໄດ້ມີหีບປ່ອນບັດໄປໃຫ້ເພິ່ນປ່ອນຢູ່ຮອດເຮືອນ. ເຈົ້າ, ສຳລັບຄວາມຮັບຮູ້ ແລະ ເຂົ້າໃຈຂອງປະຊາຊົນບ້ານເຮົານີ້ ຖືວ່າເກືອບ 99 ເປີເຊັນເນາະ ປະຊາຊົນເຮົາຮັບຮູ້ເຂົ້າໃຈ ເພາະວ່າປະຊາຊົນກໍໄດ້ກະກຽມກັນແລ້ວ ໃນການໜ່ວຍໂຄສະນາຂອງບ້ານເຮົາ ກໍໄດ້ໂຄສະນາມາໄລຍະເກືອບ 2 ເດືອນເນາະ ເພື່ອກະກຽມວຽກໂຕນີ້ ແລ້ວກໍເຮັດໃຫ້ປະຊາຊົນນີ້ເຂົ້າໃຈໃນການໂຄສະນາ. ພວກເຮົາກໍມີຫຼາຍຮູບແບບ ຜ່ານໂທລະໂຄ່ງແດ່ ຜ່ານຫົວໜ້າໜ່ວຍ ແລ້ວກໍຜ່ານກຸ່ມໜ່ວຍຂອງບ້ານເນາະ.